ເຮົາບໍ່ຮູ້ວ່າຊາວບ້ານຈະຢູ່ຈັ່ງໃດກິນຈັ່ງໃດນະ ລະດູຝົນຕະຫຼອດປີນະທຸກຄົນ. ເຮົາສະຫຼະຕົວໃຫ້ມັນປຽກ ເພື່ອພີ່ນ້ອງກະໄດ້ເບິ່ງບັນຍາກາດຍາມຝົນຕົກນະ. ແຕ່ໃບອັນນັ້ນ ເຮືອນຫວຽດນາມນີ້ມີຫຼາຍໃບໄດ໋ ຈົນຮອດໃບ 500,000 ພຸ້ນແຫຼະທຸກຄົນ. ນີ້ ຍາມຝົນຕົກນີ້ສະດວກສະບາຍ ເອົານ້ຳຝົນນີ້ແຫຼະມາໃຊ້ບັດນີ້. ກັບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈແກ່ບ່າວຈັນພູດອຍນະ. ກະສຳລັບ EP ນີ້ ເຮົາຢາກຈະພາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໝູ່ບ້ານໃນເຂດຊົນນະບົດຊາຍແດນລາວຫວຽດນາມນະທຸກຄົນ. ຈະມີເປັນໝູ່ບ້ານທີ່ມີຝົນຕົກຕະຫຼອດປີນະ. ໂອເຄ ບັນຍາກາດເປັນແນວໃດ ກໍໃຫ້ພີ່ນ້ອງກະມາເບິ່ງມາຊົມນຳກັນນະ. ຢ່າລືມກົດໄລກົດແຊ ແລະ ກົດຕິດຕາມເດີ. ເອົາ ໄປເບິ່ງໄປຊົມນຳກັນເລີຍ. ໝູ່ບ້ານນີ້ຈະເປັນໝູ່ບ້ານໜຶ່ງທີ່ຕິດກັບຊາຍແດນລາວຫວຽດນາມນະທຸກຄົນ. ຈະເປັນຊົນນະບົດລາວຢູ່ ແຕ່ວ່າໃກ້ຊາຍແດນຫວຽດນາມ. ຈະເປັນໝູ່ບ້ານທີ່ແປກກວ່າໝູ່ບ້ານອື່ນໆ ເພາະຈະມີລະດູຝົນຫຼາຍກວ່າແດດນະ. ເພາະວ່າຄັນເວົ້າລວມແລ້ວກໍຈະເປັນລະດູຝົນຕະຫຼອດປີນະທຸກຄົນ. ນີ້ ດຽວນີ້ເຮົາກະໄດ້ມີໂອກາດໄດ້ໄປຢ້ຽມຢາມຖາມຂ່າວ ແລະ ໄປເບິ່ງໄປຊົມບັນຍາກາດໃນໝູ່ບ້ານນີ້ ໃນຍາມນີ້ແຫຼະທຸກຄົນ. ເດືອນນີ້ກະຍັງຝົນຕົກແບບນີ້ແຫຼະທຸກຄົນເອີຍ. ນີ້ ປາໂທ້ ນີ້ ເຮົາບໍ່ຮູ້ວ່າຊາວບ້ານຈະຢູ່ຈັ່ງໃດກິນຈັ່ງໃດນະ. ນີ້ ໂອ້ໂຫ ເຈົ້າໝາກະນອນໝຸນຫົວຢູ່ໃນຕາລາງນີ້ແຫຼະ. ໂອ້ ເຂົາເຈົ້າໃສ່ຟືນຄືກັນໄດ໋. ໂອ້ ເຂົາເຈົ້າໃສ່ຟືນໃນຕາລາງເຮືອນນີ້ແຫຼະທຸກຄົນ. ນີ້ ຢູ່ເຂດນີ້ເຂົາເຈົ້າບໍ່ໃສ່ຖ່ານ. ບ້ານສວນ ໂອ້ ເອົາມາຈ້າ. ໂອ້ ຊາວບ້ານເຂົາເຈົ້າພັກຜ່ອນນະ ເພາະວ່າພັກຜ່ອນ ເຂົາເຈົ້າກັບແຕ່ເຮັດວຽກເຮັດງານ ເຂົາເຈົ້າກໍພັກຜ່ອນນະ. ຢູ່ເຂດຂອງເຂົາເຈົ້ານີ້ ເຂົາເຈົ້າຈະເຮັດໄຮ່ ຫຼືວ່າເຮັດສວນມັນເຮັດນານະ ເພາະວ່າມີຫຼາຍອາຊີບທີ່ເຂົາເຈົ້າເຮັດ ເພາະວ່າມີບາງຄົນເຂົາເຈົ້າດິນພຽງ ເຂົາເຈົ້າຈະເຮັດນາ, ມີບາງຄົນດິນໂນນໆ ເຂົາເຈົ້າຈະເຮັດໄຮ່, ມີບາງຄົນທີ່ສາມາດ ດິນໃກ້ແຄມທາງ ເຂົາເຈົ້າຈະປູກມັນນະ. ໂອ້ໂຫ ນີ້ແຫຼະທຸກຄົນ ໝູ່ບ້ານນີ້ຈະເປັນໝູ່ບ້ານກຸ່ມຊົນເຜົ່າກະໂດຄືກັນໄດ໋. ຖ້າຜູ້ໃດອັນມາທີ່ໝູ່ບ້ານນີ້ ແລະ ຮູ້ພາສາກະໂດນີ້ ເຮົາສາມາດເວົ້າກັນໄດ້ ລົມກັນໄດ້ນະທຸກຄົນນະ. ໂອ້ ຝົນຕົກແຮງຂະໜາດເລີຍນະທຸກຄົນ. ນີ້ ບ່ອນອື່ນກະແດດນະ ແຕ່ບ້ານຂອງເຂົາເຈົ້ານີ້ກະຍັງຝົນຕົກເທື່ອ. ປາໂທ້ ໂອ້ໂຫ ເຮົາບໍ່ຮູ້ວ່າຊາວບ້ານຈະຢູ່ຈັ່ງໃດກິນຈັ່ງໃດແລ້ວບັດນີ້. ດຽວນີ້ເຮົາໄດ້ເລາະໄດ້ຊົມ ເຮົາສະຫຼະຕົວໃຫ້ມັນປຽກ ເພື່ອພີ່ນ້ອງກະໄດ້ເບິ່ງບັນຍາກາດຍາມຝົນຕົກນະ. ໂອ້ໂຫ ເມື່ອວານນີ້ກະປະມານ ເຮົາບໍ່ໄດ້ຖາມ ເຮົາບໍ່ໄດ້ເຈີຊາວບ້ານ ແຕ່ວ່າເຮົາປະມານລາວໆ ໜ້າຈະປະມານ 30 ຫຼັງຄາເຮືອນນະທຸກຄົນ. ເພາະວ່າໝູ່ບ້ານນີ້ເຂົາເຈົ້າຕັ້ງຮອດໄປພຸ້ນນະ ແຕ່ໜ້າເຮົາຈະເລາະບໍ່ເບິດແຫຼະທຸກຄົນ. ເຮົາເລາະເຄິ່ງໜຶ່ງ. ຢູ່ພຸ້ນຈະເປັນເສັ້ນທາງ ມີບາງຫຼັງຄາເຮືອນກໍຈະເປັນເຂົາເຈົ້າມຸງ ເຂົາເຈົ້າແອ້ມໄມ້ສອດ, ບາງຫຼັງຄາເຮືອນເຂົາເຈົ້າເປັນເຮືອນກໍ່ໄດ໋. ຜູ້ທີ່ມີເຮືອນກໍ່ ມີເຮືອນແປ້ນ ຜູ້ທີ່ແບບວ່າມີເງິນນະ ເຂົາເຈົ້າສາມາດເຮັດເຮືອນກໍ່ເຮືອນແປ້ນໄດ້. ແຕ່ວ່າຖ້າຜູ້ທີ່ບໍ່ມີເງິນ ເຂົາເຈົ້າຈະເຮັດເຮືອນຕູບນ້ອຍໆ ແລະ ຈະແອ້ມໄມ້ສອດຫັ້ນ ເຂົາເຈົ້າພັກໆໆນະ. ນີ້ ໂອ້ໂຫ ທ້ອງຟ້າມືດຄຶ້ມເລີຍ. ອັນນີ້ກໍບໍ່ແມ່ນວ່າແດດເດ້ທຸກຄົນ ແຕ່ວ່າເນື່ອງຈາກວ່າອັນນີ້ເຂົາເຈົ້າສີດຢາເດ້. ຖ້າເຂົາເຈົ້າບໍ່ສີດກໍມັນຮົກຮ້າງ ມັນເປັນແບບນັ້ນ ກໍເລີຍເຂົາເຈົ້າສີດຢາໃຫ້ມັນຕາຍນະ. ເພາະວ່າມີບາງມື້ທີ່ແດດແລ້ວເຂົາເຈົ້າກໍສີດໄວ້ນະ ແຕ່ວ່າຖ້າທຽບເປີເຊັນຄວາມແດດກັບຄວາມໜາວ ຫຼືວ່າຝົນຕົກນີ້ ຝົນຕົກຫຼາຍກວ່າເດ້. ໂອ້ໂຫ ຊາວບ້ານບາງຄົນກໍຍັງບໍ່ທັນກັບແຕ່ໄຮ່ເດ້. ຄວາມດຸຄວາມໝັ່ນນີ້ ເຮົາທຽບບໍ່ໄດ້ເລີຍ. ຂະໜາດຝົນຕົກນີ້ ເຂົາເຈົ້າກໍຍັງຢູ່ໃນໄຮ່ນະທຸກຄົນນະ ຢູ່ໃນໄຮ່ ຢູ່ໃນສວນ. ໝູ່ບ້ານນີ້ ເວລາເຂົາເຈົ້າໄປຊື້ເຄື່ອງຂອງອີ່ຫຍັງຕ່າງໆ ເຂົາເຈົ້າມັກໄປຊື້ທີ່ຫວຽດນາມເລີຍນະ ເພາະວ່າແຕ່ນີ້ໄປຫາຫວຽດນາມນີ້ນະ ປະມານ 5 ຫຼັກຄວາມໄກນະ ແລະ ຕະກຸນເງິນທີ່ເຂົາເຈົ້າໃຊ້ກໍຈະເປັນຕະກຸນເງິນດົງ ທີ່ມີຮູບລັກສະນະເປັນຮູບປະທານລຸງໂຫນະ. ແຕ່ໃບອັນນັ້ນ ເງິນຫວຽດນາມນີ້ມີຫຼາຍໃບນະ ຈົນຮອດໃບ 500,000 ພຸ້ນແຫຼະທຸກຄົນ. ຢ່າເດີ. ແຕ່ສ່ວນຫຼາຍໝູ່ບ້ານນີ້ ເວລາເຂົາເຈົ້າໄປເຮັດວຽກເຮັດງານນີ້ ເຂົາເຈົ້າມັກຈະໄປອອກເຮັດວຽກທີ່ຫວຽດນາມນະ ໂດຍສະເພາະໃນການໄປທຳງານ. ເຂົາເຈົ້າມັກໄປທຳງານທີ່ປະເທດຫວຽດນາມນະທຸກຄົນນະ. ເພາະວ່າຢູ່ປະເທດຫວຽດນາມນີ້ ຄ່າແຮງງານດີເດ້ ແລະເຂົາເຈົ້າກະອາໄສຢູ່ໃກ້ຊາຍແດນແດ່ ກໍເລີຍເຂົາເຈົ້າມັກຈະໄປທີ່ຫວຽດນາມ. ຈະມີສຽງຟ້າຮ້ອງເດີທຸກຄົນເດີ. ຮູບຊົງເຮືອນຊານຂອງເຂົາເຈົ້າ ກໍຈະເປັນຮູບຊົງແບບຄົນຫວຽດນາມນະ. ເຮືອນຂອງທີ່ປະເທດຫວຽດນາມ ເຂົາເຈົ້າມັກເຮັດແບບນີ້ນະ ຮູບຊົງເຮືອນ ມັນຄ້າຍໆກັບໂຮງຮຽນແບບນັ້ນ ແຕ່ວ່າເຂົາເຈົ້າຕົບແຕ່ງຢູ່ຂ້າງໃນມັນງາມດີ. ນີ້ມາໄປຊ່ວຍ. ໂອ້ ເຮົາມາຕະບໍ່? ມາໂຈໄປລະ ເອົາມາໂຈໄປລອງ ຫາລອງດຸງ. ໂອ້ ເພິ່ນຫາກັບແຕ່ແບກໄມ້ ໄມ້ເຮືອນໃນນະໄມ. ມາຈ້າ ມາຈ້າວະນີ້ ແລະ ແຊັດບອກກະຕົວໂນເລີ ມາບອກນິກແຕ່ກະນານໂນເລີ ໄລໄປເກເຕີ ໄປເກລັງ ກະນາກະຕາກັນເນາະ ກິນມາເລີ ອັດ ກິນມາ ກໍອິນບົນບັນຍາກາດເນາະ ບັນຍາກາດບ້ານເນາະ ຕັບ ບໍ່ເຕີຍ ອຸດໜູນ ຮະ ກະລະມາໂດນກັນປະລອ ກັນປະລອຍກະຊ່າງຈຳເດ ຮະ ເນາະ ກະນາລົງເນາະ ບໍ່ມັກໂດນເນາະ ກັນບໍ່ນາໂຊແມງເກນ ທັນຍິງມາໂຊ ບໍ່ທັນມາເລຕອເລີ ຣະໄຫມາຕິຍົງກະເຕີຍ ໂຮມໂມຍລາມັນຄືຄົມ ເມໂຮມຄົມ ມາດູດອ ເນາະ ໂຮມນັ້ນ ອັນເບິ່ງອັນສາລະວັນນັ້ນ ເຮົາເກັ່ງ ເກັ່ງເນາະ ນີ້ ຟືນນີ້ເຂົາເຈົ້າໃສ່ໃນຕະລ່າງເລີຍ ກອງໄວ້ໃນຕະລ່າງ ແລະ ອັນເວລາຝົນຕົກແບບນີ້ ເຂົາເຈົ້າກໍຈະເອົາຟືນມາດັງນະ ຖ້າໄວ້ຂ້າງນອກນີ້ມັນບໍ່ໄດ້ ຟືນມັນຈະປຽກເດ້ທຸກຄົນນະ. ນີ້ເບິ່ງ ຢູ່ບົນຫົວເຂົານີ້ ມືດຄຶ້ມເລີຍ. ນີ້ ມັນຈະເປັນເສັ້ນທາງທີ່ໄປຂຶ້ນເມືອງສະໝວຍເລີຍນະທຸກຄົນ. ອັນນີ້ຈະເປັນເສັ້ນທາງທີ່ເຮົາລົງຫວຽດນາມນະ ເພາະວ່າຊາຍແດນມັນຢູ່ພຸ້ນ ມັນບໍ່ໄກເທົ່າໃດ ໜ້າຈະປະມານ 5 ຫຼັກ ກະປະມານນີ້ແຫຼະທຸກຄົນ. ໂອ້ ເສັ້ນທາງເຕັມໄປດ້ວຍຂີ້ຕົມນະ. ເຮົາກໍເຄີຍມາຄັ້ງແລກທີ່ໝູ່ບ້ານນີ້ນະ ຈະເປັນໝູ່ບ້ານທີ່ມີລະດູ ຝົນຕົກຫຼາຍກວ່າລະດູແດດແບບນັ້ນນະທຸກຄົນ. ພູເບື້ອງນັ້ນຈະເປັນໄຮ່ສວນຂອງຊາວບ້ານ. Đi mà bảo lẽ ngộ bà. Hả? Cho xuôi. Ồ. ເພິ່ນຊື້ນ້ຳມັນມາແຕ່ຫວຽດ. ນ້ຳມັນນີ້ຢູ່ຫວຽດກັບຢູ່ລາວນີ້ ມັນຢູ່ຫວຽດລາຄາຖືກກວ່າເດ້ທຸກຄົນ ນ້ຳມັນນະ. ໂອ້ ໂອ້ ບໍ່ປຽກເຫາະ ເດາະບ່າຫຼັງເລີຍ. ນີ້ ຍາມຝົນຕົກນີ້ສະດວກສະບາຍ ເອົານ້ຳຝົນນີ້ແຫຼະມາໃຊ້ບັດນີ້ ຊັກເຄື່ອງຊັກຂອງຫຍັງຕ່າງໆ ອາບນ້ຳຫຍັງຕ່າງໆນີ້ ເອົານ້ຳຝົນຕົກນີ້ແຫຼະທຸກຄົນ. ຄັນເລະບາກກໍໂປະດອກປວນ ງ່ອຍລະດອກປວນງ່ອຍ ດອກປວນ ດອກມານນະ. ຊາວບ້ານໃນເຂດນີ້ເຂົາເຈົ້າມັກຈະໃຊ້ນ້ຳເຊໂປນກິນບໍ ຫຼືວ່າອາບນ້ຳເຊໂປນນະ ແຕ່ວ່າເມື່ອຝົນຕົກເຂົາເຈົ້າກໍຈະໃຊ້ນ້ຳຝົນນີ້ນະ. ໂອເຄ. Wah, ini tanya dor male. Mai ker mai ano tumuh tơi. Tanya mai, mai ki khao ra ma la mai ki ter mai. Tanya. ນີ້ມາ ບ້ານສວນ ມາຕາ ໂອ້ ທະຍັງຫົວບານນັ້ນແຫຼະ. ບາງຄົນກໍຍັງຢູ່ເຮືອນ ເພາະວ່າເຂົາເຈົ້າກັບແຕ່ເຮັດວຽກ ບາງຄົນຍັງບໍ່ທັນກັບເທື່ອ. ເອົາ ທຸກຄົນ ເຮົາອັບເດດກະປະມານນີ້ແຫຼະທຸກຄົນ ບັນຍາກາດຍາມຝົນຕົກເດ້ ບັນຍາກາດທີ່ໝູ່ບ້ານທີ່ມີລະດູຝົນຫຼາຍກວ່າລະດູແດດ ຫຼືວ່າລະດູຝົນຕະຫຼອດປີນະ ກະປະມານນີ້ແຫຼະທຸກຄົນ. ອັນນີ້ຈະເປັນໂຮງຮຽນ ເຂົາເຈົ້າຮຽນໄດ໋. ໂອ້ ມາ ມາເນ່ຍ ໂອ້ ແມ່ໂຈແຕ່ຊວນເຕ້ ນີ້ເຫັນບໍ່ ມັນຕະດຸງເນາະ ຊິຕໍ່ຮຽນກິນແມ່ ໂອ້ ນີ້ເຫັນບໍ່ ສິນຄ້າຫຍັງຕ່າງໆ ເຂົາເຈົ້າອອກໄປຊື້ທີ່ຫວຽດນາມໝົດໄດ໋. ມັນແຕ່ມາມາກັນເນາະແກ 120,000 120,000 ແມ່ນ ເງິນດົງ ເງິນດົງ. ຢູ່ຫວຽດມັນຖືກໄດ໋ ເຊັ່ນ 120,000 ນີ້ຢູ່ຫວຽດມັນຖືກ. ໂອ້ໂຫ 120,000 ນີ້ໄປ ເພິ່ນຊື້ຫົກເສັ້ນ. ໜ່ວຍເລມາແລ້ວເນາະ ໂລ 19,000 ໂລ 19,000 ຈັກໂລແລ້ວນີ້ 10 ໂລ. ໂອ້ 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 ງ່າຍ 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 ຄືບໍ່ຕັດດຸງໄມ້ຢ່າງໃຫ້ແກ ນຶມຢ່າງນັ້ນເລີຍ ເສຍນຶມ ໄດ້ງ່າຍ ຄືບໍ່ໄດ້ ງົວຕິແຕ່ງົວເລີຍ ເອົາເລີຍມາ. Lima, nang, lima. No, no, vel mah no. Vel Rachel. Ơ, te dong a Yuan tơrmăn leh. Tơrmăn. Ơ, ñu chăm kang Yuan. Lĕ chăm ih, em ih. Ma wi ngan chăm leh. Ma nang ngai lĕ chăm măn. ອໍ ອັນນີ້ຈະເປັນບ້ານລາເຊນ ຈະເປັນບ້ານລາເຊນ ແຕ່ນີ້ໄປຫາຫວຽດນາມກໍໄກໄດ໋ ໄກນະທຸກຄົນ. ເອົາມາ ກະຍາປະເປລຍິງລະງາຊວນຢ່າເລີຍ ໄປຊື້ເຄື່ອງຂອງອີ່ຫຍັງທີ່ຫວຽດໝົດ. ແຊບບໍ່ ແຊບບໍ່ ແຟນລະຍາ ແຊບບໍ່? ໂອ້ ບໍ່ລະ ຫອຍກິນເລີຍ ໃຫ້ບໍ່ນິກເລີຍ. ໄປຫອຍກີ້ ໄປບໍ່ ໃຫ້ຕາຍເລີຍບໍ່. ໂອ້ ເຫັນເບິ່ງກິນເລີຍບໍ່ລະ ກະນີ້ໃຫ້ ກະນີ້ບໍ່ນິກ. ເອົາ ອັນນີ້ແຫຼະ ນີ້ ແລ້ວເຮົາໄດ້ພັກໃນຕອນບັນຍາກາດໃຫ້ທຸກຄົນໄດ້ເບິ່ງ ກໍປະມານນີ້ແຫຼະທຸກຄົນເອີຍ. ເຮົາກໍຈະເດີນທາງແລ້ວ ວ່າຝົນຕົກກໍເຊົາແລ້ວ ແລ້ວຈັກໜ້ອຍກໍຝົນຕົກອີກນະ ປະມານນັ້ນ. ເອົາ ຕົ້ນໂຕເຮົາກໍປຽກແລ້ວ ສະຫຼະໃຫ້ FC ໄດ້ເບິ່ງ ສະຫຼະໃຫ້ພີ່ນ້ອງກໍໄດ້ຊົມບັນຍາກາດມາຝາກມາຕ້ອນນະ ບັນຍາກາດຍາມຝົນຕົກ ຫຼືວ່າທີ່ໝູ່ບ້ານຊາຍແດນລາວຫວຽດນາມ ແຕ່ເປັນໝູ່ບ້ານຄັ້ງແລກທີ່ເຮົາກະເຄີຍມານະ ແລະເຄີຍຮູ້ວ່າໝູ່ບ້ານນີ້ຈະເປັນໝູ່ບ້ານທີ່ມີລະດູຝົນຫຼາຍກວ່າລະດູແດດນະທຸກຄົນນະ. ໝູ່ບ້ານນີ້ຈະເປັນໝູ່ບ້ານກຸ່ມຊົນເຜົ່າກະໂດ ຖ້າຜູ້ໃດຮູ້ພາສາກະໂດ ແລະມາໝູ່ບ້ານນີ້ກໍສາມາດເວົ້າກັນໄດ້ ລົມກັນໄດ້ນະ. ຈະເປັນໝູ່ບ້ານທີ່ເຊື່ອຖືຜີ ແລະວັດທະນະທຳກໍຈະເປັນເຊື່ອຖືຜີນະ ແຕ່ຜູ້ທີ່ເຊື່ອຖືຜີນີ້ກໍມັນບໍ່ແມ່ນວ່າຮີດຄອງປະເພນີຄືກັນນະ ບາງບ້ານກໍຕ່າງກັນນະທຸກຄົນ ໃນການນັບຖືໄດ໋. ເອົາທຸກຄົນ ກະສຳລັບ EP ນີ້ກະເຮົາໄດ້ຝາກໄດ້ຕ້ອນໃຫ້ພີ່ນ້ອງກະສ່ຳນີ້ແຫຼະທຸກຄົນ. ເຮົາກະຂອບອົກຂໍຂອບໃຈພີ່ນ້ອງຫຼາຍໆ ທີ່ໄດ້ເຂົ້າມາຕິດຕາມ ແລະຮັບຊົມນະ ເປັນກຳລັງໃຈນະ. ກະຢ່າລືມກົດໄລ ແລະກົດແຊ ແລະກົດຕິດຕາມເປັນກຳລັງໃຈແດ່ເດີ. ເອົາ ບາຍບາຍທຸກຄົນ ໄປເຈີ EP ຕໍ່ໄປ.